າຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວສິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຍາມຕອນເຊົ້າໆເນາະ ຍາມມື້ເຊົ້າພີ່ນ້ອງເອີຍ. ຕອນນີ້ກໍເປັນເວລາປະມານ 7 ໂມງເຊົ້າເນາະ ບ່າວສິດກໍໄດ້ມາຮອດໜ້າຮ້ານເປັນທີ່ຮຽບຮ້ອຍເນາະ. ມື້ນີ້ກໍເປັນມື້ເລີ່ມງານ ວັນທີເທົ່າໃດກໍບໍ່ຮູ້ເນາະ ລືມນະ ປະມານວັນທີ 4 ທີ 5 ເນາະ. ມື້ນີ້ກະບໍ່ມີເວລາໄດ້ຖ່າຍຄລິບເນາະພີ່ນ້ອງເອີຍ ກະເນື່ອງຈາກວ່າເຮັດການເຮັດງານນີ້ແຫຼະເນາະ. ກະຊ່ວງນີ້ກະບໍ່ຄ່ອຍໄດ້ລົງຄລິບ ກະຫາຍໆໄປແດ່ເດີເນາະພີ່ນ້ອງ ຢ່າຟ້າວລືມກັນເນາະ. ຕອນເຊົ້າໆພີ່ນ້ອງເອີຍ ກໍກິນເຂົ້າມາຕຽມເປີດຮ້ານໄວ້ຖ້າທາງເຈ້ເພິ່ນເນາະ. ນີ້ ເຈ້ ຮ້ານກໍເປັນຮ້ານນ້ອຍໆເດີເນາະພີ່ນ້ອງເອີຍ. ນີ້ ເນາະ ຮ້ານທີ່ບ່າວຈິດເຮັດງານຢູ່ກໍເປັນຮ້ານນ້ອຍໆເນາະ ເຮັດນຳກັນກັບເຈ້ເພິ່ນ. ບ່າວຈິດກໍຕ້ອງລຸກແຕ່ເຊົ້າແດ່ຈັກໜ້ອຍເນາະ ລຸກແຕ່ເຊົ້າ ຕື່ນແຕ່ເຊົ້າ ເພື່ອຊິໄດ້ມາຕຽມຂອງເນາະ ເພາະວ່າເຈ້ເພິ່ນມາກໍຕ້ອງແບບວ່າພ້ອມຂາຍເລີຍວ່າຊັ້ນຊະເນາະ. ສຽງກະດັງໆແດ່ເດີເນາະພີ່ນ້ອງເອີຍ ເພາະວ່າຮ້ານໃກ້ແຄມທາງເນາະ ໃກ້ຖະໜົນໃຫຍ່ ມັນກະມີສຽງລົດດັງໆແດ່ນະ ກະຢ່າວ່າກັນເດີເນາະ. ຕອນນີ້ກະບ່າວຈິດມາກ່ອນເວລາເນາະ ມາກ່ອນເວລາ. ທີ່ຈິງເພິ່ນໃຫ້ມາຕຽມ 8 ໂມງພຸ້ນແຫຼະ ບ່າວຈິດກະມາ 7 ໂມງ ຢ້ານບໍ່ທັນເນາະ ມາກ່ອນດີກວ່າມາສາຍພີ່ນ້ອງເອີຍເນາະ ມາເຊົ້າດີກວ່າມາສາຍ ມາຕຽມໄວ້ເນາະ ປະມານນີ້. ເປັນຮ້ານນ້ອຍໆເນາະ ຮ້ານ 6 ຄູນ 6 ພີ່ນ້ອງເອີຍ ຂະໜາດ 6 ຄູນ 6. ບ່າວຈິດກະເມື່ອຍແດ່ເນາະ ເພາະວ່າມີແຕ່ບ່າວຈິດ ນາງເອກ ແລ້ວກະທາງເຈ້ເນາະ ສອງຄົນສາມຄົນ ແລ້ວກະເປັນຮ້ານເປີດໃໝ່ແດ່ ຍັງບໍ່ທັນໄດ້ເປັນງານປານໃດເນາະ ກະເມື່ອຍແດ່ວ່າຊັ້ນແຫຼະເນາະພີ່ນ້ອງເອີຍ. ຕາມນັ້ນແຫຼະ ບໍ່ມີການເຮັດງານໃດທີ່ບໍ່ເມື່ອຍດອກເນາະ ປະມານນີ້ເນາະ ຕິດກັບຖະໜົນໃຫຍ່ເລີຍ. ອັນນີ້ກໍຄືທາງດ້ານໜ້າ ທາງດ້ານໜ້າຮ້ານເນາະ. ຊິພາໄປເບິ່ງທາງຫຼັງຮ້ານ ຫຼັງຮ້ານກໍງາມໆເນາະ ບ່າວຈິດເຄີຍຖ່າຍໃຫ້ເບິ່ງ. ຫຼັງຮ້ານກໍເປັນແບບວ່າສວນໝາກພ້າວເນາະພີ່ນ້ອງເອີຍ. ນີ້ເປີດໃຫ້ເບິ່ງກ່ອນ ນີ້ ງາມຫຼາຍເນາະ ທາງຫຼັງຮ້ານເພິ່ນ ເປັນສວນໝາກພ້າວເນາະ. ມານັ່ງຢູ່ນີ້ເຢັນໆເນາະພີ່ນ້ອງເອີຍ. ປະມານນີ້ ສຳລັບຮ້ານ ຫຼືວ່າບ່ອນບ່າວຈິດເຮັດງານ. ມື້ນີ້ກະເລີ່ມງານວັນທີ ໄດ້ປະມານອາທິດໜຶ່ງແລ້ວເນາະພີ່ນ້ອງເອີຍ ມາເຮັດງານຢູ່ບ່ອນນີ້. ປະມານນີ້ ມາຕຽມເຄື່ອງຕຽມຂອງໄວ້. ເອົາເນາະ ມາຕອນເຊົ້າໆ ສິ່ງທີ່ບ່າວຈິດຊິຕ້ອງຕຽມກໍຄືອຸ່ນເນາະ ອຸ່ນ ຫຼືວ່າຕົ້ມໝໍ້ໃຫ້ຮ້ອນພີ່ນ້ອງເອີຍ. ຈຸດເຕົາແກັສເນາະ ບ່າວຈິດກໍຈະຢ້ານໆແດ່ເຕົາແກັສນີ້. ອຸ່ນໄວ້ນະ ອຸ່ນໄວ້ໃຫ້ນ້ຳຮ້ອນ. ຖ້າວ່າເຈ້ມາກໍຄືແບບວ່າໃຫ້ພ້ອມຂາຍ ຕ້ອງຕຽມຂອງໃຫ້ແລ້ວເນາະພີ່ນ້ອງເອີຍ. ບໍ່ແລ້ວກໍຕ້ອງເກືອບໃຫ້ແລ້ວພຸ້ນແຫຼະເນາະ ໃຫ້ມັນແບບພ້ອມຂາຍ. ປະມານນີ້ເນາະ. ບາງທີກະນີ້ແຫຼະ ມາອຸ່ນໄວ້ ຫຸງເຂົ້າ ຕຽມຜັກ ຕຽມຫຍ້າ ຕຽມຊີ້ນ ກະຄືແບບເວົ້າງ່າຍໆ ກະຕຽມເບິດເນາະ ຕຽມເບິດໃຫ້ພ້ອມຂາຍເລີຍເນາະ. ເນາະ ພີ່ນ້ອງເອີຍ ກ່ອນບ່າວຈິດຊິຕຽມຮ້ານ ບ່າວຈິດກະຂໍອອກມາເວົ້າແດ່ເນາະ ກະຄື ບ່າວຈິດ ຫຼັງຈາກທີ່ບ່າວຈິດໄດ້ມາເຮັດງານຢູ່ປະເທດໄທເນາະ ກະມີຄົນຄອມເມັນແບບນີ້ເນາະ ພີ່ນ້ອງເອີຍ ຄອມເມັນ ບ່າວຈິດເຫັນແບບນີ້ແລ້ວກະຮູ້ສຶກແບບວ່າທໍ້ເລີຍເນາະ. ເພິ່ນຄອມເມັນເຂົ້າມາປະມານວ່າ ມາໃຫ້ໜັກແຜ່ນດິນໄທທຳໄມ ປະມານນີ້ເນາະ. ບ່າວຈິດໄດ້ອ່ານແລ້ວກະ ໂອ້ ທໍ້ເນາະ ພີ່ນ້ອງເອີຍເນາະ ທໍ້ ບໍ່ຢາກລົງຄລິບ ບໍ່ຢາກອັນນັ້ນເລີຍເນາະ ບໍ່ຢາກລົງຄລິບວ່າຊັ້ນຊະເນາະ. ມາພໍ້ຄອມເມັນແນວແບບວ່າເຊີງລົບແບບຊີ້ ບ່າວຈິດກະແນວໃດນະ ມັນທໍ້ເນາະ. ກະຄືເພິ່ນຄອມເມັນເຂົ້າມາແບບວ່າຄ້າຍໆ ບ່າວຈິດນີ້ເຮັດຜິດອີ່ຫຍັງບາງຢ່າງແຫຼະເນາະ ທັງທີ່ບ່າວຈິດກະບໍ່ໄດ້ເຮັດອີ່ຫຍັງຜິດເລີຍເນາະ ບໍ່ໄດ້ເຄີຍເວົ້າໃຫ້ປະເທດໄທເສຍຫາຍຈັ່ງຊັ້ນຈັ່ງຊີ້ເນາະ. ບ່າວຈິດກະມີແຕ່ຊິຮັກປະເທດໄທດ້ວຍຊ້ຳເນາະ ເພາະວ່າປະເທດໄທໃຫ້ໂອກາດຫຼາຍໆຢ່າງຂອງບ່າວຈິດເນາະ ໃຫ້ໂອກາດການສຶກສາຮ່ຳຮຽນເນາະ. ບ່າວຈິດກະຮຽນຢູ່ປະເທດໄທ ໄດ້ຄວາມຮູ້ຍ້ອນປະເທດໄທເນາະ. ແລ້ວກະຕອນນີ້ມາເຮັດງານຢູ່ທີ່ປະເທດໄທເນາະ ບ່າວຈິດກະມີງານເຮັດເນາະ ໄດ້ເງິນ. ບ່າວຈິດບໍ່ເຄີຍເວົ້າໃຫ້ປະເທດໄທເສຍຫາຍຈັ່ງຊີ້ເລີຍ ແຕ່ເພິ່ນຄອມເມັນມາບອກວ່າ ເວົ້າຄືບ່າວຈິດເປັນຄົນຜິດ ເປັນຄົນເຮັດອີ່ຫຍັງຜິດເນາະ ມາໃຫ້ໜັກແຜ່ນດິນໄທທຳໄມ ວ່າຊັ້ນເນາະ ພີ່ນ້ອງເອີຍ. ບ່າວຈິດອ່ານນີ້ນະກະຮູ້ສຶກທໍ້ເລີຍເນາະ ບໍ່ຮູ້ວ່າຕົວເອງເຮັດອີ່ຫຍັງຜິດ ແຕ່ກະຄົນໃຫ້ກຳລັງໃຈກະຫຼາຍຢູ່ເນາະ ພີ່ນ້ອງເອີຍ ໃຫ້ກຳລັງໃຈ ໃຫ້ສູ້ໆ ໃຫ້ອົດທົນເນາະ. ເຮົາໄດ້ຈາກບ້ານຈາກເມືອງມາແລ້ວ ເຮົາກະເຮັດໃຫ້ມັນເຕັມທີ່ ຕັ້ງໃຈເຮັດງານ ເກັບເງິນໃຫ້ໄດ້ຫຼາຍໆ ແລ້ວກະຄ່ອຍກັບບ້ານ ປະມານນີ້ເນາະ. ຄົນທີ່ໃຫ້ກຳລັງໃຈກະຫຼາຍຢູ່ ບ່າວຈິດກະຕ້ອງຂໍຂອບຄຸນຂອບຄຸນຫຼາຍໆເດີເນາະ ທີ່ຄອຍໃຫ້ກຳລັງໃຈ ແລ້ວກະຊັບພອດບ່າວຈິດເນາະ. ສ່ວນຄົນທີ່ມີປະມານນີ້ແຫຼະເນາະ ປະມານສອງສາມຄອມເມັນທີ່ເປັນເຊີງລົບເນາະ ບ່າວຈິດກະພະຍາຍາມທີ່ຊິບໍ່ເກັບເອົາມາໃສ່ໃຈດອກເນາະ ພີ່ນ້ອງ ເພາະວ່າຄົນໃຫ້ກຳລັງໃຈກະຫຼາຍຢູ່ເນາະ. ມື້ນີ້ກະເປັນການເລີ່ມຕົ້ນໃໝ່ເນາະ ເປັນການເລີ່ມຕົ້ນໃໝ່ເນາະ ພີ່ນ້ອງເອີຍ ເລີ່ມຕົ້ນເກັບເງິນເກັບຄຳເນາະ ເພື່ອຊິໄດ້ກັບບ້ານເຮົານັ້ນແຫຼະເນາະ ພີ່ນ້ອງເອີຍ. ອັນນີ້ກະມາຕຽມເຄື່ອງຕຽມຂອງໄວ້ຖ້າເຈ້ເພິ່ນເນາະ. ບ່າວຈິດກະມາເຊົ້າແດ່ເນາະ ເພິ່ນໃຫ້ເຂົ້າ 8 ໂມງພຸ້ນແຫຼະ ບ່າວຈິດມາ 7 ໂມງ ຄືວ່າຊິໄດ້ມີເວລາຖ່າຍຄລິບແດ່ເນາະ ເພາະວ່າບ່າວຈິດກະບໍ່ໄດ້ລົງຄລິບ ຫ່າງຫາຍໄປກະ 4-5 ມື້ເລີຍເນາະ ຕັ້ງແຕ່ມາເຮັດງານຢູ່ຝັ່ງໄທ ປະມານນີ້. ດຽວຕຽມເຄື່ອງຕຽມຂອງກ່ອນເນາະ ພີ່ນ້ອງເອີຍ ດຽວມັນຊິບໍ່ທັນເນາະ. ນີ້ແຫຼະ ກະປະມານນີ້ແຫຼະເນາະ ໃນແຕ່ລະມື້ແຕ່ລະວັນ ເຂົ້າງານກະເຊົ້າໆ ເລີກງານກະພຸ້ນແຫຼະ 3 ທຸ່ມ 4 ທຸ່ມເນາະ ມັນກະເມື່ອຍແດ່ ແຕ່ວ່າບໍ່ມີງານໃດທີ່ບໍ່ເມື່ອຍດອກເນາະ ພີ່ນ້ອງເອີຍ. ບ່າວຈິດກະພະຍາຍາມອົດທົນສູ້ເອົາຫັ້ນແຫຼະເນາະ. ກະບ່າວຈິດກະພະຍາຍາມທີ່ຊິບໍ່ເກັບເອົາມາໃສ່ໃຈເນາະ ຄອມເມັນທີ່ມັນບໍ່ດີ ຈັ່ງຊີ້ ບ່າວຈິດກະຈະເອົາແຕ່ເພິ່ນທີ່ໃຫ້ກຳລັງໃຈເນາະ ຄົນທີ່ໃຫ້ກຳລັງໃຈບ່າວຈິດຫັ້ນແຫຼະ. ບ່າວຈິດກະພະຍາຍາມຊິບໍ່ເອົາມາໃສ່ໃຈເນາະ ເພາະວ່າເຮົາຊິໄດ້ມີແຮງສູ້ຕໍ່ໄປ. ຖ້າວ່າເຮົາເກັບເອົາມາໃສ່ໃຈ ມັນກະບໍ່ຢາກເຮັດຫຍັງເລີຍວ່າຊັ້ນຊະເນາະ ພີ່ນ້ອງເອີຍ. ບ່າວຈິດກະຈະພະຍາຍາມເກັບເອົາແຕ່ຄອມເມັນທີ່ດີໆເນາະ ຄອມເມັນໃຫ້ກຳລັງໃຈ ໃຫ້ຄຳແນະນຳເນາະ ປະມານນີ້ ພີ່ນ້ອງເອີຍ. ແຕ່ວ່າມັນກະອົດບໍ່ໄດ້ເນາະ ອົດທໍ້ບໍ່ໄດ້ ພີ່ນ້ອງເອີຍ. ເພິ່ນເວົ້າຄືເຮົາແບບເປັນຄົນຜິດອີ່ຫຍັງບາງຢ່າງນີ້ນະ. ເຮົາກະແຄ່ມາເຮັດງານເນາະ ມາຂາຍແຮງເຮັດງານ ເພື່ອຢາກມີອະນາຄົດທີ່ດີເທົ່ານັ້ນເອງນະ ກະບໍ່ໜ້າວ່າໃຫ້ກັນເລີຍເນາະ. ເນາະ ບ່າວຈິດຂໍໄປຕຽມເຄື່ອງຕຽມຂອງກ່ອນເດີ ບາດນີ້ ພີ່ນ້ອງເອີຍເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ພີ່ນ້ອງເອີຍ. ຝາກກົດໄລ້ກົດແຊ ຝາກເປັນກຳລັງໃຈໃຫ້ກັນແດ່ເດີເນາະ ເພື່ອຈະໄດ້ມີແບບວ່າແຮງຜັກດັນ ແຮງກຳລັງໃຈໃນການສູ້ຊີວິດຕໍ່ໄປນັ້ນເອງເນາະ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍໂຕເອີ່ຍຄຳວ່າສະບາຍດີ ຂໍໂຕລາໄປກ່ອນເດີເນາະ ພີ່ນ້ອງເອີຍ. ຊ່ວງນີ້ບ່າວຈິດກໍມີເວລາໜ້ອຍເນາະ ບໍ່ໄດ້ຖ່າຍຄລິບ ບໍ່ໄດ້ລົງຄລິບເນາະ ກໍຢ່າຟ້າວລືມ ຢ່າຟ້າວເບື່ອກັນເດີເນາະ ພີ່ນ້ອງເອີຍ. ມາເຮັດງານເນາະ ກະບໍ່ຄ່ອຍມີເວລາໄດ້ຖ່າຍຄລິບ ຢ່າຟ້າວລືມກັນເນາະ. ບາຍບາຍ ບໍ່ຫຼາຍຢ່າຫ່າງ ບາດນີ້ພີ່ນ້ອງເອີຍ ດຽວມັນຊິສວຍເນາະ ຂໍໂຕເກັບຂອງກ່ອນເດີ.